ທີແລກກໍວ່າມື້ອື່ນຈັ່ງຊິລົງ ບໍ່ ເອົາມື້ນີ້ລະ ມື້ທີ່ກູເມົານີ້ລະ ກູຊິພາກ. ຄລິບນີ້ມີທັງຄວາມດີ ແລະກໍຄວາມຈັນໄລປົນໆກັນໄປຢູ່ໃນຄລິບນີ້. ເລື່ອງຂອງເລື່ອງຂອງຄລິບນີ້ກໍມີຢູ່ວ່າ ເລີກວຽກປຸບ ໄປເຫັນໂພສນີ້ ປຶ້ງ ແລ້ວກໍເກີດເປັນຜູ້ທີ່ແບບມີຈິດໃຈກຸສົນ ມີຈິດໃຈແບບຢາກທຳບຸນບໍລິຈາກເລືອດ ແລະຈາກນັ້ນກໍໄປບໍລິຈາກເລືອດ. ແລ້ວທີນີ້ຄົນທີ່ປະກອບເອກະສານທີ່ຈະບໍລິຈາກ ຄົນທີ່ຕ້ອງການເລືອດດ່ວນ ທີ່ຈະຕ້ອງໃຊ້ແບບດ່ວນໆອີ່ຫຼີ ໄປນຳກັນ. ປຶບ ລາວບໍລິຈາກ ລາວປະກອບເອກະສານແລ້ວໆ ເສັດສັບປຶບ ລາວເປັນປະຈຳເດືອນ ເຊິ່ງບໍລິຈາກບໍ່ໄດ້. ແລ້ວກະອາສາວ່າ ເອີ ຄັນຊັ້ນເອື້ອຍເອົາເລືອດເຮົາບໍ່ ອີ່ຫຍັງຊີ້ ເພາະວ່າເຮົາກໍບໍ່ໄດ້ແບບເຈາະຈົງວ່າເຮົາຊິບໍລິຈາກໃຫ້ໃຜ ກະພໍດີວ່າເປັນຄວາມບັງເອີນ ກະເລີຍວ່າໄດ້ເອົາເລືອດໃຫ້ເພິ່ນໄປ ໃສ່ຊື່ຂອງພີ່ນ້ອງຂອງເພິ່ນຫັ້ນແຫຼະ. ຫຼັງຈາກນັ້ນເອົາເລືອດອອກເສັດສັບປຶບ ອວຍພອນໄດ້ຈາກກັນແລ້ວ ອ້າຍໂທຫາ ມາຫາອ້າຍແດ່ ພີ່ ນູ້ນນີ້ນັ້ນ. ດ້ວຍຄວາມທີ່ຕົວເອງກໍປະຕິເສດເພິ່ນມາຫຼາຍເທື່ອແລ້ວເນາະ ຖ້ານ້ອງບໍ່ມາກໍຄື ຮູ້ແລ້ວວ່າແບບ ຄວາມແບບ ສາລະພັດຢ່າງ ໂອເຄ ໄປ ສົ່ງໂລເຄຊັນມາໃຫ້ ສົ່ງໂລເຄຊັນໄປ. ໝໍບອກວ່າ ຫຼັງຈາກທີ່ເອົາເລືອດອອກ 24 ຊົ່ວໂມງ ບໍ່ຕ້ອງຟ້າວດື່ມແອລກໍຮໍເດີ. ສະຫຼຸບຕອນນີ້ກູເມົາ ກູເມົາຈ້າ ຫາກະຮອດຫ້ອງ. ໂອເຄ.